ເອົາ ສະໄມເລີເນາະ ທຸກຄົນ ສະບາຍດີທຸກຄົນເນາະ. ຄືອີເນາະ ທີ່ວ່າ ໂອ້ຍ ຢອກວ່າກ່ອນທີ່ຈະຢາກນີ້ກໍຄົນແນະນຳເນາະ. ກ່ອນທີ່ມາຄົນນີ້ກໍມີຜູ້ແນະນຳຄືກັນເນາະ. ຄົນແນະນຳກໍຄືຊື່ວິໄລເນາະ ແຕ່ວ່າຊື່ອີກບໍ່ຢອກເນາະ ກໍຢາກເກີດຈູ. ໂອເຄ ກະມື້ນີ້ເຮົາບໍ່ໄດ້ມາເນາະ ຊື່ຜູ້ແນະນຳແມ່ນຊື່ວິໄລ ມື້ນີ້ເຮົາບໍ່ໄດ້ມາ ມື້ນີ້ເຮົາເຈັບຫົວເນາະ. ຄືອະດີດເນາະ ອະດີດໂອ້ກໍມັນເປັນຄົນທີ່ວ່າເກີດໃນແຕ່ລະຄອບຄົວຖານະທີ່ວ່າທຸກຍາກ ຍາກສຸດ ກໍຄືເດກໍເປັນຄົນທີ່ວ່າຕ້ອຍຕ່ຳທີ່ສຸດເລີຍ ເພາະວ່າເດແຕ່ລະຄອບຄົວທີ່ວ່າຕ້ອຍຕ່ຳກໍຄົນຢ້ານດີເນາະ ເນາະ ເດກໍເລົ່າງ່າຍໆກໍຄືເນາະ ເຈ ບໍ່ຈຸສະດວກຍອມເດ. ໂອເຄ ລາວກໍເປັນຄົນໜຶ່ງທີ່ວ່າເກີດໃນຄອບຄົວທຸກຍາກຫຼາຍເນາະ ຈົນເຮັດໃຫ້ແບບວ່າ ເຮັດໃຫ້ຫຼາຍໆຄົນແບບດູໝິ່ນປະໝາດ ແລ້ວກໍບໍ່ຢາກເວົ້ານຳຄົນທີ່ວ່າທຸກຍາກແບບນີ້ເນາະ. ສະນັ້ນເນາະ ເມື່ອອົບອຸ່ນໂຍກີແລ້ວ ໂອ້ກໍແມ່ນຄົນເນາະທີ່ວ່າເຄີຍຄິດຢູ່ ເມື່ອເດຢອກຫາຢອກ ຢອກສະດວກນຳ ຫຼັງຈາກນັ້ນແລ້ວເດກໍພະຍາຍາມຄິດຫາງອດເດແກ້ໄຂອັນລອດໄປລອດ. ເພາະສະນັ້ນ ເມື່ອລາວມາເຈີບໍລິສັດແລ້ວເນາະ ລາວກໍເຫັນໂອກາດ ແລ້ວກໍລາວກໍຄິດວ່າຜ່ານມາບໍ່ມີໃຜລົມນຳ ແຕ່ມື້ນີ້ແຫຼະເປັນໂອກາດທີ່ວ່າຈະເຮັດໃຫ້ຕົວເອງນີ້ສາມາດພົບຜູ້ຄົນຫຼາຍໆຄົນ ແລ້ວກໍເຮັດໃຫ້ຕົວເອງນີ້ສາມາດຢູ່ລອດໃນສັງຄົມນີ້ໄດ້. ແລ້ວໂອ້ກໍເຊື່ອເນາະວ່າບໍລິສັດນີ້ແມ່ນບໍລິສັດທີ່ປ່ຽນແປງໂລກໂອ້ ອັນໂອ້ ອັນລະມາມັນປ່ຽນ ແລ້ວກໍຍ່ອຍລົງມາອັນສຸດໝາຍຕໍ່ໃນອະນາຄົດ. ລາວກໍເຊື່ອໝັ້ນຢ່າງເຫຼືອເກີນວ່າບໍລິສັດນີ້ແຫຼະທີ່ຈະເປັນບໍລິສັດທີ່ຈະປ່ຽນແປງຊີວິດຂ້ອຍເນາະ ແລະເຮັດໃຫ້ຂ້ອຍນີ້ເປັນຄົນຮັ່ງມີໃນອະນາຄົດ ແລະກໍຊ່ວຍເຫຼືອພໍ່ແມ່ໄດ້. ເປົ້າໝາຍ ເປົ້າໝາຍເນາະ ຄືທີ່ຈິງແລ້ວເປົ້າໝາຍນີ້ໂອ້ຕັ້ງວ່າສຳລັບເດືອນ 8 ກະວ່າຈະຂຶ້ນຕຳແໜ່ງບຣອນ ແຕ່ວ່າບໍ່ເອື້ອນບໍ່ຢາກເມືອເນາະ ປະມານເດືອນ 9 ຕ້ອງຂຶ້ນຕຳແໜ່ງບຣອນເພື່ອນ. ເປົ້າໝາຍລາວກໍຄືເດືອນນີ້ລາວຕັ້ງເປົ້າຢ່າງເຫຼືອເກີນວ່າຈະຂຶ້ນຕຳແໜ່ງບຣອນເນາະ ແຕ່ເບິ່ງແທ້ໆແລ້ວກໍຍັງໄກຢູ່ ແຕ່ວ່າເດືອນ 9 ສັນຍາວ່າຕ້ອງຂຶ້ນບຣອນໃຫ້ໄດ້ເນາະ ຂໍສຽງຕົບມື. ໂອ້.